ທຸກໆຄົນເຊື່ອເລື່ອງພະລັງຂອງຄຳເວົ້າຫຼືບໍ່? ຫຼາຍໆຄົນອາດຈະເຄີຍໄດ້ຍິນເນາະ ສຳລັບພະລັງຂອງຄຳເວົ້າ. ສະບາຍດີ, ພົບກັບອາຈານສອນໄຊ ຂຸນພົນ ອີກແລ້ວ. ໃນມື້ນີ້ເປັນເວລາມື້ພັກມື້ຜ່ອນ, ອາຈານກໍມີເລື່ອງລາວດີໆ ທີ່ຈະມາແບ່ງປັນໃຫ້ກັບລູກສິດແຟນເພຈ ແລ້ວກໍທາງຊ່ອງຢູທູບຂອງອາຈານ ໄດ້ຕິດຕາມ ແລ້ວກໍໄດ້ສາລະໜ້າຮູ້ເພື່ອໄປໃຊ້ໃນຊີວິດປະຈຳວັນ. ຫຼາຍຄົນຄົງພໍໄດ້ຍິນກ່ຽວກັບພະລັງຂອງຄຳເວົ້າ, ເຊິ່ງຄຳເວົ້ານີ້ເອງເນາະ ທີ່ເຮັດໃຫ້ມະນຸດເຮົາຢູ່ໃນສັງຄົມສື່ສານ ຢູ່ໃນສັງຄົມໄດ້ຢ່າງມີປະສິດທິພາບ. ແຕ່ຮູ້ບໍ່ວ່າການເລືອກໃຊ້ຄຳເວົ້າທີ່ດີ ແລ້ວສື່ສານອອກໄປ ຈະເຮັດໃຫ້ຜູ້ຟັງ ຫຼືວ່າຄົນທີ່ຮັບສານຂໍ້ມູນດັ່ງກ່າວນັ້ນ ເກີດຄວາມປະທັບໃຈຫຍັງແດ່ ແລ້ວເຮັດໃຫ້ຊີວິດຂອງຜູ້ເວົ້າເອງປ່ຽນແປງຄືແນວໃດ? ມີເລື່ອງລາວຕົວໜຶ່ງທີ່ອາຈານຢາກນຳມາແຊໃຫ້ກັບທຸກຄົນໄດ້ຮູ້ໃນວັນນີ້ ເຊິ່ງວ່າມີຊາຍຕາບອດຄົນໜຶ່ງ ລາວໄປນັ່ງຂໍທານ ຢູ່ທາງຂ້າງຂອງລາວເອງ ລາວໄດ້ຂຽນປ້າຍວາງໄວ້ວ່າ ຂ້ອຍເປັນຄົນຕາບອດ, ກະລຸນາຊ່ວຍຂ້ອຍແດ່. ເມື່ອຄົນຜ່ານໄປຜ່ານມາແນມເບິ່ງປ້າຍນັ້ນ, ກໍມີບາງຄົນໄດ້ໂຍນເງິນເພື່ອໃຫ້ທານກັບລາວ, ແຕ່ວ່າເກືອບໝົດມື້ ລາວໄດ້ເງິນທານນັ້ນເປັນຈຳນວນໜ້ອຍທີ່ສຸດ. ລາວເຮັດແບບນັ້ນຢູ່ເປັນປະຈຳ, ລາວໄດ້ເງິນພຽງໜ້ອຍດຽວ. ແລ້ວມີມື້ໜຶ່ງ ໄດ້ມີຍິງສາວຄົນໜຶ່ງ ລາວຍ່າງກາຍມາ ແລະ ມາຢືນແນມປ້າຍໂຕນັ້ນ. ຍິງຄົນດັ່ງກ່າວນີ້ບໍ່ໄດ້ໃຫ້ເງິນທານກັບລາວ, ຢືນເບິ່ງດ້ວຍຄວາມໜ້າເວທະນາ ແລ້ວກໍຂ້າໂຕໜັງສືທີ່ຢູ່ໃນປ້າຍນັ້ນອອກ ແລະ ໃຊ້ເຟີດທີ່ຕົນເອງມີ ຂຽນຂໍ້ຄວາມໃໝ່ເຂົ້າໄປວ່າ ໂລກນີ້ຊ່າງງົດງາມ, ແຕ່ໜ້າເສຍດາຍທີ່ຂ້ອຍບໍ່ມີໂອກາດຈະເບິ່ງເຫັນ. ຍິງຄົນດັ່ງກ່າວນີ້ຂຽນປ້າຍແບບນັ້ນ ແລ້ວກໍວາງໄວ້ທາງຂ້າງຊາຍຕາບອດນີ້ ແລ້ວກໍຈາກໄປ. ຫຼັງຈາກທີ່ຍິງຄົນດັ່ງກ່າວນີ້ຈາກໄປບໍ່ດົນ, ຄົນທີ່ຍ່າງກາຍໄປກາຍມາ ຕ່າງກໍພາກັນໂຍນເງິນໃຫ້ທານກັບຊາຍຕາບອດຄົນດັ່ງກ່າວນີ້ຢ່າງຫຼວງຫຼາຍເລີຍ. ໃຜກາຍມາເຫັນກໍໂຍນເງິນໃຫ້, ໃຜກາຍມາເຫັນກໍວາງເງິນໃຫ້, ໃຫ້ທານແກ່ຊາຍຕາບອດຄົນດັ່ງກ່າວນີ້, ຈົນຊາຍຕາບອດຄົນດັ່ງກ່າວນີ້ເກີດຄວາມສົງໄສ. ຫຼາຍມື້ຜ່ານໄປ, ຍິງສາວຄົນດັ່ງກ່າວໄດ້ກາຍທາງມາອີກ ແລ້ວມາຢືນຢູ່ຕໍ່ໜ້າຊາຍຕາບອດທີ່ນັ່ງຂໍທານຢູ່. ເນື່ອງຈາກວ່າໃນເບື້ອງຕົ້ນທີ່ຍິງຄົນນັ້ນຈະຈາກໄປ, ຊາຍຄົນດັ່ງກ່າວໄດ້ເອົາມືສຳຜັດລູບໆໄປ ຈື່ເກີບຂອງຍິງຄົນດັ່ງກ່າວນັ້ນ. ເມື່ອຍິງຄົນນີ້ກັບມາອີກຄັ້ງ, ລາວກໍເອົາມືລູບໆເບິ່ງ ແລະ ຮູ້ວ່າແມ່ນເກີບຂອງຜູ້ຍິງຄົນທີ່ມາຂຽນໜັງສືໃສ່ປ້າຍຂອງລາວວັນນັ້ນ. ລາວຈຶ່ງຖາມຍິງຄົນດັ່ງກ່າວນັ້ນວ່າ ເຈົ້າຂຽນຫຍັງໃສ່ປ້າຍໜັງສືຂອງຂ້ອຍນີ້? ເປັນຫຍັງຄົນຈຶ່ງໃຫ້ທານຂ້ອຍຫຼາຍແທ້? ຍິງຄົນດັ່ງກ່າວຕອບຊາຍຕາບອດຄົນນັ້ນວ່າ ຂ້ອຍກໍຂຽນຄືກັນກັບເຈົ້າ, ຕ່າງແຕ່ວ່າຂ້ອຍປ່ຽນຄວາມໝາຍຂອງມັນ. ແລ້ວຍິງຄົນດັ່ງກ່າວກໍຍິ້ມ ແລະ ຈາກໄປ. ເລື່ອງລາວໂຕນີ້ມັນສອນໃຫ້ເຮົາຮູ້ວ່າ ການໃຊ້ຄຳເວົ້າທີ່ດີ, ການເລືອກຄຳເວົ້າທີ່ດີທີ່ມາເວົ້າສື່ສານໃຫ້ກັບຄົນອື່ນ, ສື່ສານອອກໄປແລ້ວຈະເຮັດໃຫ້ຄົນອື່ນມີຜົນແນວໃດຕໍ່ກັບຊີວິດຂອງເຮົາ. ແຕ່ຫຼາຍໆຄົນເລືອກໃຊ້ຄຳເວົ້າທີ່ບໍ່ດີ, ເລືອກໃຊ້ຄຳເວົ້າທີ່ມັນຫຍໍ້ທໍ້, ເຮັດໃຫ້ຕົນເອງຂ້ອນແຄນໃຈ, ເຮັດໃຫ້ຜູ້ອື່ນກິນແໜງແຂງໃຈ. ສະນັ້ນ ມາເຖິງຕອນນີ້ ເຮົາຄວນຈະຄິດແລ້ວວ່າ ເຮົາຈະເລືອກໃຊ້ຄຳເວົ້າແບບໃດ ເພື່ອຈະປ່ຽນແປງຊີວິດເຮົາ. ອາຈານເຊື່ອວ່າຫຼາຍໆຄົນບໍ່ໄດ້ຄິດເຖິງຈຸດນີ້. ການເລືອກໃຊ້ຄຳເວົ້າທີ່ດີ, ການຄິດດີ, ການເວົ້າດີ ແລະ ການປະຕິບັດດີຕໍ່ຜູ້ອື່ນ ຈະເຮັດໃຫ້ເຮົາໄດ້ຮັບສິ່ງດັ່ງກ່າວນັ້ນຕອບແທນກັບມາຄືກັນ. ແລະ ນັ້ນເອງຄືພະລັງຂອງຄຳເວົ້າ. ເພາະພຽງແຕ່ການປ່ຽນຄວາມໝາຍຂອງຄຳເວົ້າ, ການເລືອກໃຊ້ຄຳເວົ້າທີ່ດີ, ຊີວິດຂອງເຮົາເອງກໍຈະດີຂຶ້ນ. ບໍ່ເຊື່ອ, ອາຈານຂໍທ້າໃຫ້ໄປລອງ. ມື້ນີ້ອາຈານຂໍຝາກໄວ້ພຽງສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໆໄປ. ແລ້ວກໍຢ່າລືມເຂົ້າໄປກົດຕິດຕາມໃຫ້ກຳລັງໃຈຊ່ອງຢູທູບຂອງອາຈານ, ເພາະວ່າຕອນນີ້ອາຈານບໍ່ໄດ້ມີພຽງແຕ່ແຟນເພຈເທົ່ານັ້ນ, ອາຈານໄດ້ສ້າງຊ່ອງຢູທູບ, ພິມພາສາລາວເຂົ້າໄປເລີຍວ່າ ອາຈານສອນໄຊ ຂຸນພົນ, ພິມພາສາລາວເຂົ້າໄປເລີຍ ແລ້ວກໍຈະພົບເຫັນ. ຢ່າລືມເນາະ, ຊ່ວຍກັນເຂົ້າໄປກົດໄລກົດແຊໃຫ້ອາຈານຫຼາຍໆ. ແລ້ວພົບກັນໃໝ່ໃນອາທິດໜ້າ. ບໍ່ວ່າຝັນຂອງເຈົ້າແມ່ນຫຍັງ, ເບິ່ງມັນໃຫ້ເລິກລົງໄປ, ໝັ່ນເຮັດມັນທຸກໆວັນ, ເວລາເທົ່ານັ້ນຈະບອກ. ສະບາຍດີ.